ດຽວຈັ່ງດຶງໃໝ່ເຮັດໃໝ່. ເຈົ້າເກາະອັນອອກໄປກ່ອນກໍໄດ້ ເກາະອັນນະ. ໜຶ່ງ ມັນເປັນຕໍເນາະ. ໂດຍ. ບໍ່ໄດ້ບໍ່? ລ່າສຸດກີ້ນີ້ກະນີ້ແຫຼະພີ່ນ້ອງ ໄປຖາມທາງອ້າຍຜູ້ທີ່ວ່າລາວຢາກຂາຍທີ່ດິນຢູ່ນີ້ ເອົາໄປເອົາມາລາວຢາກຂາຍໃຫ້ 20 ລ້ານບາດ 20 ລ້ານກໍເອົາແລ້ວ ເອົາໄໝຫຼ້າແລ້ວວ່າ ເອົາຊະ. ຖືວ່າແດດຮ້ອນເອົ້າ ຟ້າຝົນນີ້ຢ້ານບໍ່ລອດອີກຄືເກົ່າຢູ່ ມື້ນີ້ກະຢ້ານເວລາເກົ່າເວລາເດີມຢູ່ ຮ້ອນແຮງພີ່ນ້ອງເອີຍເນາະ. ເອົາ ຖືວ່າເຮົາເປີດພາບມາມື້ນີ້ພີ່ນ້ອງເນາະ ມາຢູ່ອັນນ່າ ຂ້າງສວນກ້ວຍເນາະ ສວນກ້ວຍທີ່ວ່າກ່ອນໜ້ານີ້ເຮົາ ໂດຍ ວ່າເອົາເລີຍເຈົ້າ ແກ່ກ້ວຍເນາະ. ແກ່ລູກກ້ວຍ ແກ່ລູກກ້ວຍ ຂາຍໃຫ້ຫວຽດ. ໂອ້ ລູກຕອນນັ້ນ ຕົ້ນ 2000. ເຫັນຢູ່ທາງນ້ອງໆເພິ່ນມາຂຸດເອົາ ເຫງົ້າລະ 2000 ກີບເນາະ. ເຈົ້າກໍໄປຂຸດຄືກັນ? ຂຸດແລ້ວ ບໍ່ມີວຽກອັນຊິເຮັດຫຍັງ. ໂດຍ ເອົາເນາະ ພໍໄດ້ຈະຢູ່ໃຊ້ກິນນີ້ແຫຼະເນາະ. ແມ່ນ. ເອົາຫັ້ນລະ ມາຫຼິ້ນນຳພໍ່ຕູ້ຄືເກົ່າເຮົາກະ ແລະມາເບິ່ງມາແຍງນຳລາວ ຊື້ໃຫ້ແລ້ວກະເບິ່ງແຍງຕິດຕາມ. ລູກສາວໃຫຍ່ແລ້ວກະບໍ່ມີວຽກຊິໄປເຮັດ ໃຫ້ລູກສາວຊິໄປເຮັດຫຍັງ. ນີ້ເຮືອນກະຄ້າງແລ້ວນີ້. ໂດຍ ເຮືອນເຈົ້າບໍ່ຫຼັງກໍນີ້ນະ? ແມ່ນ. ໂດຍ ບໍ່ມີອັນ 2-3 ປີແລ້ວ. ບໍ່ມີອັນເຮັດເອງນີ້ແຫຼະ ຂະມັງແດ່ ອັນກໍ່ເອງເຮັດເອງເນາະ. ໂດຍ. ໂອ້ ໂດຍ ເອົາຫັ້ນແຫຼະພໍ່ເດີ ເນາະ ແກ່ກ້ວຍເນາະ ຕັດໜໍ່ກ້ວຍມາຂາຍພີ່ນ້ອງເອີຍເນາະ. ໂດຍ ເອົາ ກະນີ້ແຫຼະພີ່ນ້ອງເນາະ ມາພົບມາເຈີກັນອີກຄືເກົ່າ ເຂດຂອງທາງນ້ອງຄຳດີເນາະ ກະມາເບິ່ງພີ່ນ້ອງ ເພາະວ່າເມື່ອວານນີ້ຟ້າຝົນຕົກ ຕອນທີແລກວ່າຊິໃຫ້ລາວຮື້ຮົ້ວໂຕນີ້ແຫຼະພີ່ນ້ອງ ຂ້າງໆນີ້ ໃຫ້ຮື້ອອກມາກ່ອນ ແລ້ວຈັ່ງວ່າກັນໃໝ່ນະພີ່ນ້ອງເນາະ ຈັ່ງໃຫ້ລາວຫາຫຼັກນຳມາຝັງ ແຕ່ວ່າຮື້ອອກມາກ່ອນເນາະພີ່ນ້ອງເນາະ ເພາະວ່າຫຼັກມັນກະໄປເບິດແລ້ວພີ່ນ້ອງເອີຍເນາະ. ເອົາ ພີ່ນ້ອງເດີເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເປັນເວລາກະບ່າຍໂມງເກືອບ 2 ໂມງແລ້ວລະພີ່ນ້ອງເອີຍເນາະ. ມື້ເຊົ້ານີ້ກະເນາະ ເຂດຂອງທາງແມ່ນ້ອງເອິງພີ່ນ້ອງເອີຍ ເລື່ອງທີ່ດິນທີ່ທາງເນາະ 9 ຄູນ 9 ນີ້ກະສຳລັບໂຕທາງບໍ່ຊຽງເດີນີ້ພີ່ນ້ອງເນາະ ໃນລາຄາ 14 ລ້ານກີບນີ້ ພໍດີພໍງາມພີ່ນ້ອງເອີຍເນາະ ເພາະວ່າທີ່ດິນນີ້ມັນແພງເດ້ພີ່ນ້ອງເອີຍ ເຂດນັ້ນນະ ເຂດຕິດແຖວທາງຢາງນະພີ່ນ້ອງເອີຍເນາະ. ແຕ່ວ່າຢູ່ແຖວນີ້ນີ້ກະຈະຖືກແດ່ພີ່ນ້ອງ ມັນບໍ່ໄດ້ຢູ່ຕິດທາງໃຫຍ່ ແລ້ວກະມັນຢູ່ໃນແບບຊອກຫຼີກແດ່ນະພີ່ນ້ອງເນາະ ຄັນຊິເວົ້າກະ ອັນນີ້ນີ້ພີ່ນ້ອງເນາະ ລ່າສຸດນີ້ກະທາງບໍ່ຊຽງຖາມທາງອ້າຍເພິ່ນທີ່ວ່າເຮົາວ່າຊິຊື້ໃຫ້ທາງພໍ່ຕູ້ກ່ອນໜ້ານີ້ແຫຼະພີ່ນ້ອງ ເນື້ອທີ່ກະປະມານ 30 ຄູນ 40 ພຸ້ນບໍ່ຈັກເນາະພີ່ນ້ອງເນາະ ກວ້າງ. ບໍ່ຊຽງຖາມທາງອ້າຍເພິ່ນວ່າຍັງຢາກຂາຍອີກບໍ່ທີ່ດິນ ທາງອ້າຍເພິ່ນກໍວ່າຢາກຂາຍເນາະພີ່ນ້ອງເນາະ ກໍໄດ້ເວົ້າທາງອ້າຍເພິ່ນວ່າປະມານ 20 ລ້ານກີບນີ້ຂາຍຢູ່ບໍ່ອ້າຍວ່າ ອ້າຍລາວວ່າ ເອົ້າ ຄັນວ່ານ້ອງຢາກໄດ້ກະຂາຍ ແຕ່ວ່າບໍ່ຊຽງກໍຖາມຊື່ໆແຫຼະພີ່ນ້ອງ ເພາະວ່າມັນງາມເນາະພີ່ນ້ອງເນາະ ເຮົາກໍບໍ່ມີເງິນວ່າຊິໄດ້ມາຊື້ໄວ້ຫຼອກພີ່ນ້ອງ ຄັນມີເງິນກໍຢາກຊື້ໄວ້ຢູ່. 20 ລ້ານລາວກໍຊິຂາຍພີ່ນ້ອງເອີຍ ທາງອ້າຍລາວເວົ້ານະ. ໂອ້ ພີ່ນ້ອງເອີຍເນາະ ງາມເດ້ພີ່ນ້ອງເອີຍ 20 ລ້ານກີບເນາະພີ່ນ້ອງເນາະ. ຕ່າງແບ່ງຂ້ອຍກໍຢາກໄດ້ເງິນອັນນ່າ ສ້ອມແຊມເຮືອນຊານ ລາວກໍລະວ່າຈັ່ງຊີ້ນະພີ່ນ້ອງເອີຍເນາະ. ເອົາ ກໍຊິງ່າຍຢູ່ດອກພີ່ນ້ອງເນາະ ແຕ່ວ່າກໍເອົາເຮັດຈັ່ງໃດເນາະ ນຳສະເໜີໃຫ້ທາງພີ່ນ້ອງ FC ເຮົາໄດ້ຮັບຮູ້ນຳກັນເນາະພີ່ນ້ອງເນາະ. ແລະກໍນີ້ແຫຼະພີ່ນ້ອງເອີຍ ເບິ່ງທາງພໍ່ຕູ້ນຳເນາະ ກໍມື້ວານນີ້ໄດ້ແຈ້ງຂ່າວດີນຳກັນເນາະ ມີຍອດສົມທົບສ້າງບ້ານໃຫ້ລາວກໍມີຢູ່ 17 ລ້ານກີບ ນຳບໍ່ຊຽງຕອນນີ້ເນາະພີ່ນ້ອງເນາະ 17 18 19 20 21 22 23 24 25 ເອົາ ຖ້າວ່າມາເພີ່ມອີກປະມານ 8 ເຖິງ 9 ລ້ານ ບໍ່ຊຽງຈັ່ງຊິສັ່ງໄມ້ມາເນາະ ພີ່ນ້ອງເນາະ ຈັ່ງຊິສັ່ງໄມ້ມາ ເພາະວ່າຕອນນີ້ຍັງຂາດງົບມາເພີ່ມນະ ຈັ່ງຊິລໍສັ່ງໄດ້ນະ ພີ່ນ້ອງເນາະ. ມີແຕ່ວ່າເງິນຈຳນວນນີ້ກໍຈະເກັບໄວ້ກ່ອນເນາະ ພີ່ນ້ອງເນາະ. ແລ້ວກໍເງິນຈຳນວນທີ່ ອັນນ່າ ພານ້ອງຄຳດີໄປປິ່ນປົວນັ້ນ ກໍຍັງເຫຼືອຢູ່ 2 ລ້ານກັບ 5 ແສນກີບເນາະ ເພາະວ່າເຮົາກໍພາທັງນ້ອງເພິ່ນໄປກວດມື້ນັ້ນແຫຼະ ພີ່ນ້ອງ ຮັບຮູ້ນຳກັນ ຊື້ນ້ຳຊື້ໃນ ຊື້ແນວຢູ່ແນວກິນໃຫ້ທາງຄອບຄົວເຂົາເຈົ້າຫັ້ນແຫຼະ ພີ່ນ້ອງເນາະ. ກະເອົາໄວ້ກ່ອນ ຕອນນັ້ນກະ ພີ່ນ້ອງເນາະ ຈັ່ງວ່າກັນ. ຕອນນີ້ກະເອົາໄວ້ນີ້ກ່ອນເນາະ ຖ້າມີຫຍັງເພີ່ມເຕີມ ມີການເຄື່ອນໄຫວ ເຮົາກໍຈັ່ງວ່າກັນເນາະ ພີ່ນ້ອງເນາະ. ແລ້ວກະດຽວເຮົາຈະໄປເບິ່ງທີ່ດິນອີກພື້ນໜຶ່ງເນາະ ຢູ່ບ້ານສະແລວຫັ້ນແຫຼະ ພີ່ນ້ອງເນາະ. ເພາະວ່າທາງພໍ່ເພິ່ນແນະນຳທາງບໍ່ຊຽງເນາະ ອັນນ່າ ພໍ່ທີ່ຂາຍທີ່ດິນໃຫ້ທາງອາເຈືອງນະ ພີ່ນ້ອງເອີຍ ລາວວ່າມີທີ່ດິນຈະຂາຍ ກະຂະໜາດຄວາມກວ້າງນີ້ກະ 10 ຄູນ 12 ນີ້ແຫຼະ ພີ່ນ້ອງ ກະຊົງຊິບໍ່ກວ້າງປານໃດດອກເນາະ ແຕ່ວ່າທາງອອກທາງເຂົ້ານີ້ເຮົາບໍ່ຮູ້ນີ້ ພີ່ນ້ອງ ກັບລາຄາເນາະ ກະຍັງບໍ່ຮູ້ຄືກັນວ່າເພິ່ນຊິຂາຍລາຄາເທົ່າໃດ. ໄປພຸ້ນ ດຽວຈະໄປຖ່າຍຄລິບ ແລະ ນຳສະເໜີໃຫ້ທາງ FC ພີ່ນ້ອງເຮົາໄດ້ຮັບໄດ້ຊົມເບິ່ງນຳກັນເນາະ. ສຳລັບເຄສຂອງແມ່ທາງນ້ອງເອິງໄດ໋ນີ້ ພີ່ນ້ອງເອີຍເນາະ. ເອົາແຫຼະເນາະ ດຽວຕິດຕາມເບິ່ງນຳກັນເນາະ ພີ່ນ້ອງເນາະ ວ່າຊິຈັ່ງໃດຕໍ່ເນາະ. ແລ້ວກະລ່າສຸດນີ້ກະທາງບໍ່ຊຽງກະໃຫ້ທາງອາຈານລາວເນາະ ລົບກວນທາງອາຈານລາວ ອັນນ່າ ໂທສັ່ງໄມ້ຝາໂຊລາມາບ້ານນ້ອງປັອບ ພີ່ນ້ອງ 160 ແຜ່ນເນາະ ເຜື່ອໄວ້ເລີຍ ພີ່ນ້ອງ. ຈັກເຜື່ອບໍ່ເຜື່ອແລ້ວນີ້ກະ ພີ່ນ້ອງເນາະ ເພາະວ່າເຮືອນນ້ອງປັອບນີ້ຂ້າງໜ້າກະກໍ່ ອັນນ່າ ບໍ່ແມ່ນກໍ່ ເພາະວ່າແອ້ມອີກນະ ພີ່ນ້ອງ ກໍເລີຍເອົາ 160 ປົກກະຕິກະ 135 ແຜ່ນກະພໍວ່າຊັ້ນເນາະ ແຕ່ວ່າເຮົາເຜື່ອໄວ້. ຫັ້ນແຫຼະ ພີ່ນ້ອງເນາະ ກະຕິດຕາມ ລາວຈະມາສົ່ງມື້ອື່ນເນາະ ເພາະວ່າມາແຕ່ເຊໂປນພຸ້ນແຫຼະ ພີ່ນ້ອງ ໄມ້ຝາໂຊລານີ້ ລາຄາມັນຖືກແດ່ນະ ຄັນແຖວເຊໂປນນີ້ເຂົາເຈົ້າເອົາແພງເນາະ ພີ່ນ້ອງເນາະ. ໄປເບິ່ງທາງປະຕູກ່ອນບາດນີ້. ໂອ້ຍ ຍຸງນີ້ໂພດແລ້ວນີ້ ມາຢືນຢູ່ນີ້ຍຸງເບິດເທົ່າໃດໂຕແລ້ວ ພີ່ນ້ອງເອີຍ. ນີ້ແຫຼະ ພີ່ນ້ອງເນາະ 20 ລ້ານກີບກະຂາຍແລ້ວວະ. ໂອ້ຍເນາະ ໜັກເລີຍ ພີ່ນ້ອງເອີຍ. ໃສ່ປະຕູ ໄດ້ຢູ່ບໍ່? ເປັນໃດເນາະ? ໃສ່ເມຍເຈົ້າເດ້ຊະ? ເມຍບໍ່ໄດ້ມານຳບໍ່? ມາຊ່ອຍກັນເປັນຫຍັງ? ເບິ່ງກ່ອນ ພີ່ນ້ອງ ໃຫ້ລາວຮື້ຮົ້ວນີ້ແຫຼະ ເອົາກ່ອນ ແລ້ວກະຕົວນີ້ອອກມານີ້ເນາະ ພີ່ນ້ອງເນາະ. ເອົາ ລາວເອີ້ນເມຍລາວມາເນາະ ພີ່ນ້ອງ ຈັບບ່າຍຊ່ອຍກັນ. ເອົາ ມາພີ້ກ່ອນ ພໍ່ຕູ້ ຍ່າງມາພີ້ກ່ອນ. ໃສ ຄືບໍ່ມີໝວກໃສ່ບໍ່? ບໍ່ຫາໝວກໃສ່ນີ້ ມັນຮ້ອນແດດເດ້ຫາ ໃສ່ແບບ ໂອ້ ໂດດນີ້ດີນີ້ເນາະ. ຕົວນີ້ກະດຽວຈັ່ງປັບໃໝ່ ພີ່ນ້ອງເນາະ. ປັບໃໝ່ຕົວນີ້ກະ ປັບເອົາອອກເບິດເລີຍ ກົກໄມ້ນີ້ ຈັ່ງປັບທີ່ດິນໃໝ່. ຕິດຕາມເບິ່ງ. ປ້າ ລາວຖົມເດ້ນີ້ ພີ່ນ້ອງເນາະ. ນີ້ ລາວຈົກເອົາໝາກຊິມຊວນມາຂຸດຖົມເດ້ນີ້ ປັບໜ້າດິນລາວ. ໂອ້ ດີນີ້ເນາະ. ດຽວເບິ່ງເຂົາເຈົ້ານຳຈັກໜ້ອຍເນາະ ພີ່ນ້ອງເນາະ ອັບເດດເບິ່ງນຳກັນຫັ້ນແຫຼະ ພີ່ນ້ອງເນາະ. ມ້າງຕົວນີ້ອອກ ເວລາເຮົາແກ່ເສົາແກ່ຫຍັງມານີ້ ມັນກະຈະໂຄ້ງເຂົ້າໄປໃນນີ້ເລີຍນະ ພີ່ນ້ອງ ເພາະວ່າຈະເອົາເປັນທາງນີ້ເຂົ້າມາທາງນີ້ ມານີ້ ເຂົ້າໄປໃນນີ້ ພີ່ນ້ອງເອີຍເນາະ. ໄປ ດຽວລໍເບິ່ງຈັກໜ້ອຍກ່ອນ ທາງປະຕູ ລາວໄປເອີ້ນເມຍລາວ ພີ່ນ້ອງເອີຍ ມາຊ່ອຍກັນ. ເອົາ ສະບາຍດີກ່ອນເນາະ. ສະບາຍດີ. ໂອ້ ເອົາ ມື້ນີ້ອາດຈະບໍ່ໄດ້ເຫັນທາງເອື້ອຍປັ້ນມື້ນີ້ ພີ່ນ້ອງເນາະ ເພາະວ່າເຮົາບໍ່ໄດ້ມີຫຍັງເພີ່ມເຕີມເນາະ ກໍເລີຍບໍ່ຢາກ ອັນນ່າ ອັນນີ້ ເພາະວ່າວຽກລາວກໍມີແດ່ເນາະ. ໂດຍ. ກໍໄດ້ວ່າເອົາເປັນມື້ໜ້າມື້ໃນກ່ອນກໍໄດ້ ພີ່ນ້ອງເນາະ ໃຫ້ເອື້ອຍເພິ່ນກໍເຮັດວຽກນຳແດ່. ມີແຕ່ວ່າເຮົາຫຼັກໆເລີຍກໍຊິໃຫ້ທາງຄອບຄົວ ທາງພໍ່ນ້ອງຄຳດີນີ້ແຫຼະ. ໂດຍ. ອັນນ່າ ປຸກສ້າງເອົາໄດ້ບາດນີ້ເນາະ. ໂດຍ. ແຕ່ວ່າມີຫຍັງເພີ່ມເຕີມກໍຄືທາງເອື້ອຍປັ້ນກໍເປັນຄົນແນະນຳຫັ້ນນະ ພີ່ນ້ອງເນາະ ການແນະນຳ ຄຳບອກຄຳສອນ ຄຳກ່າວ ນີ້ແຫຼະ. ເຮັດແນວໃດບາດນີ້ເນາະ ມີແຕ່ມ້າງແລ້ວກໍເອົາຫຼັກຮົ້ວອອກ ແລ້ວກໍຕົວນີ້ນີ້ຮື້ອອກກ່ອນເນາະ. ໂດຍ. ແຕ່ວ່າຮ້ອນແຮງເດ້ ພີ່ນ້ອງເອີຍ. ປ້າ ໂພດອີກເນາະ ໄປເຮັດ ໄປຮື້ໝ່ອງໂຮມພຸ້ນກໍໄດ້ ພໍ່ຕູ້. ໂດຍ. ໄປໝ່ອງໂຮມພຸ້ນກ່ອນກໍໄດ້ ມັນຈັ່ງບໍ່ຮ້ອນແດດ. ແຖວນີ້ຄັນວ່າມັນບໍ່ແລ້ວກໍມື້ແລງຈັ່ງມ້າງອອກເດີ. ໂດຍ ນີ້ ນີ້ແຖວນີ້ ຕະປູໝ່ອງນີ້ຫຼຸດນະ. ເອົາ ເຈົ້າຖົມອັນນັ້ນບໍ່ນະ? ເຈົ້າຂຸດຂີ້ດິນບໍ່? ໂດຍ. ປາໂທ້ ໂພດດີໆເນາະ. ເອົາ ມ້າງເລີຍໂລດ. ນີ້ພີ່ນ້ອງເອີຍ ເອົາ ສະບາຍດີເອື້ອຍ. ສະບາຍດີ. ໂດຍ ຄ່ອຍຮື້ອັນນີ້ເດີ ຄ່ອຍຮື້ອອກເດີ. ລາວບໍ່ເຂົ້າໃຈ. ນີ້ ເອົາ ເບິ່ງກ່ອນ ເຂົ້າມາໃນພີ້ກ່ອນ. ໂອ້ ຕາໜ່າງລຸ້ນເກົ່ານີ້ແຂງແລ້ວນີ້. ໂອ້ ເອົາ ພີ່ນ້ອງເອີຍ ກົ້ມເງີຍແດ່ຈັກໜ່ອຍ. ນີ້ມາເຮັດແຖວໂຮບນີ້ກໍໄດ້ນີ້. ອາກາດຮ້ອນແຮງ. ນີ້ງານນີ້ລັກເອົາຄ້ອນຕີມານີ້ເອີ້ຍນີ້. ເບິ່ງ ຄ້ອນຕີກໍໃຫຍ່ຄັກນີ້ເນາະ. ຮ້ອນເນາະປະຕູເນາະ. ໂດຍ. ມັນກໍກົ້ນອອກອັນນີ້ເດີ. ດຽວຈັ່ງດຶງໃໝ່ເຮັດໃໝ່. ເຈົ້າເກາະອັນອອກໄປກ່ອນກໍໄດ້ ເກາະອັນນະ. ເຮັດໃໝ່ມັນຈະງາມ. ປາໂທ້ ປາ ຮ້ອນໆ. ນີ້ລະ ດຶງແຖວນີ້ລະພີ່ນ້ອງ. ພໍດຶງເສົາດຽວຍັງເກືອບບໍ່ລອດນີ້ ຮ້ອນແທ້ນີ້ເນາະ. ເອົາ ລອງເບິ່ງຢູ່ເອີຍ ເອົາ ເຮັດ ດຶງອອກ ອຶບ ເອົາ ດຶງບາດນີ້ ດຶງອອກກ່ອນ. ດຶງຂຶ້ນ ຊ່ອຍກັນ ຊ່ອຍກັນ ດຶງຊ່ອຍກັນ. ໄດ້ບໍ່? ດຶງຊ່ອຍກັນແມ່ ເມຍກັນ. ເບິ່ງເຮົານີ້ໄມ້ກ່ອນປະຕູ. ອັນວ່າເຈົ້າມາເຮັດວຽກນີ້ແຕ່ເຊົ້າພຸ້ນບໍ່ນີ້ກະ? ໂດຍ. ປາໂທ້ ພີ່ນ້ອງ. ເອົາ ເຮັດ ເບິ່ງ ມາ ຈັບພ້ອມກັນ ໜຶ່ງ. ມັນເປັນຕໍເນາະ. ໂດຍ. ໄປພຸ້ນລະ ເກາະໄປພຸ້ນລະບັດນີ້. ຄ່ອຍເຮັດໄປລະປະຕູເດີ. ໂດຍ ໂດຍ. ເພາະມັນແດດມັນຮ້ອນ ຢ້ານວ່າດຽວບໍ່ສຳບາຍ. ເຈົ້າເກາະນະ ອັນນ່າ ເກາະເດັກຕະປູເຮົາອອກກ່ອນ. ມ້າງເອົາໂລດ ແຕ່ຫຼັກນີ້ເດີປະຕູເດີ. ໂດຍ. ນີ້ໆ ມ້າງແຕ່ຕົວນີ້ເດີ ແຕ່ແຈນີ້ເດີ. ໂດຍ ໂດຍ. ບໍ່ແມ່ນມ້າງເບິດໃດ໋. ມ້າງແຕ່ແຖວນັ້ນແຫຼະ ແຖວເຈົ້າຫັ້ນແຫຼະເດີ. ໂດຍ. ແລ້ວກໍດຶງມາລັກຮົ້ວພີ້ກໍພໍ. ໂອ້ ມາເລີຍທາງໜ້າພຸ້ນ. ອ້າໂທ້ ໄປຮອບບ້ານແລ້ວບໍ່ຈັກດອກອັນນີ້ເນາະ. ໂດຍ. ເອົາ ມາພີ້ ມາພີ້. ນ້ອງຄຳດີ ໄຕ້ ໄຕ້ ໄຕ້. ພໍຮ້ອນແຮງຢູ່ດີພີ່ນ້ອງເນາະ. ໂອ້ ໄຫຼຂະຍ້ອຍແບບອັນນີ້ເລີຍ ຝົນຊິຕົກໄປຈັກດອກນີ້. ເກາະຕະປູຫັ້ນແຫຼະປະຕູເອີຍ ອັນຕອນມັນເກາະນະ ຫຼຸດເອົາອອກ. ເກາະເອົາແລ້ວກໍຈັ່ງອັນນ່າ ເອົາຕອກໄມ້ອອກເດີ. ໂດຍ. ມາພີ້ລະ ພີ້ ພີ້ ກົດລັກອອກປະຕູ ກົດລັກເອົາ ຕາຂ່າຍມັນກໍບໍ່ແລ້ວ ຈັ່ງອອກກໍໄດ້. ເນາະ ແລ້ວກໍຄ່ອຍປັບ ແລ້ວກໍຈັ່ງເອົາສ່ວນແປງອີກນີ້ເດີ. ໂດຍ. ຄ່ອຍເຮັດໄປເນາະ. ດຶງອອກໄດ້ບໍ່? ເຮັດ ໜຶ່ງ ສອງ. ສ່ວນລາວນີ້ຊິຖະໜັດກ່ຽວກັບວຽກແບບເສຍຫຍ້ານະພີ່ນ້ອງ ເອີ້ນວ່າເສຍຫຍ້າໄຮ່ຫຍ້າສວນ. ເອົາຫັ້ນແຫຼະ ຄ່ອຍຮື້ຄ່ອຍແປງໄປ ຄ່ອຍເຮັດໄປ. ເອົາ ໄດ້ແລ້ວ ຫາບໍ່ໄດ້ຈັກໄປຮື້ເອົາ ຕົວນີ້ກໍຈັ່ງຕັດອອກເນາະ. ໂອ້ ເນາະ ເອົາ. ບໍ່ໄດ້ບໍ່? ບໍ່ມີແຮງເລີຍ. ໂອ້ຍ ບາດນີ້ດຶງບໍ່ໄດ້ເລີຍ. ຄົນຄືແບບເປັນແຕ່ເມື່ອຍມີແຮງແທ້ນີ້ພີ່ນ້ອງເນາະ ຄຳດີນີ້ ແຕ່ວ່າລາວເຮັດວຽກແບບບໍ່ເວົ້າໄດ້ພີ່ນ້ອງ. ໂອ້ ພີ່ນ້ອງເອີຍ ຮ້ອນ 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 ໂພດດີໆນີ້ ແສບບີໆເລີຍ. ເມືອແລ້ວພີ່ນ້ອງເອີຍ ຢູ່ໃສລາວບໍ່ໄຫວ. ເມຍເຈົ້າມາແຕ່ໄຮ່ບໍ່ມື້ນີ້? ໂດຍ. ໂອ້ ເອົາໃຫ້ລາວພັກຜ່ອນກໍໄດ້ຊະເນາະ ຍັງວ່າບໍ່ໄດ້ໄປໃສ. ບໍ່ແບ່ງໜ້າທີ່ທຳໄດ້ພີ່ນ້ອງເອີຍ. ແບ່ງໜ້າທີ່ທຳ ແບ່ງໜ້າທີ່ເຮັດຊ່ອຍກັນ. ເນາະ ເບິ່ງກ່ອນພີ່ນ້ອງ ເນາະ ເອົາ ເນາະ ເອົາ ເອື້ອຍປັ່ນພີ່ນ້ອງເນາະ. ຕອນທີແລກວ່າຢາກໃຫ້ອັນເພິ່ນເຮັດວຽກນຳຄອບຄົວກ່ອນຫັ້ນນະ ກໍໄດ້ວ່າບໍ່ໄດ້ ບໍ່ຊຽງບໍ່ໄດ້ໂທອັນນີ້ບອກ. ຄ່ອຍໆ ຄ່ອຍໆ ໂອ້ ທັງຄົນທັງລົດອັນນີ້ເນາະ ໂຄດດີອັນນີ້. ໃຫ້ລາວຮື້ຕົວນີ້ແຫຼະ ໄອ້ປັ່ນເລີຍ ເພາະວ່າຢ້ານວ່າເສົາແລ້ວລະ ຢ້ານຊິເອົາເຂົ້າທາງນີ້ຫັ້ນນະ. ໂດຍ ໃຫ້ລາວຮື້ດ້ວຍຕາໜ່າງນີ້ ຕັດຕົວນີ້ກໍໄດ້. ອັນນະ ລະເຈົ້າບອກແລ້ວວານນີ້ ເຮົາລືມບອກລາວ ລາວບໍ່ຈັກ. ຫັ້ນ ບໍ່ຕ້ອງບອກ ຕ້ອງບອກດ້ວຍເອົາເນາະ. ໂດຍ ວ່າແຫຼະ ແບບເຮົາຫຼາຍວຽກແຫຼະ ເຮົາລືມບອກ. ໃຫ້ຄ່ອຍມ້າງອອກໄປນະ ຊ້ຳແບບຄ່ອຍເຮັດໄປຫັ້ນລະ. ລືມຄັກແນ່. ໂອ້ ລືມແລ້ວ ລືມແຕ່ເຊົ້ານີ້ຄື ຄັນວ່າມີຄີມກໍຕັດເອົາກໍໄດ້ຕົວນີ້ ຕັດແລ້ວກໍຮື້ໄປພຸ້ນ ຕົວນີ້ກໍຮື້ອອກໄປພຸ້ນຫັ້ນນະ. ໂອ້ ລາວເມືອເອົາສຽມ. ທີນີ້ລາວກົນອັນນີ້ບໍ່ໄດ້ ນຶກວ່າລາວເມືອເຮືອນເລີຍ ລາວເມືອເອົາສຽມມານີ້. ໄປນຳກັນ ບໍ່ຈັກ. ຕະກີ້ຄິດວ່າລາວກົນໄປກົນ ຄວາຍໄປຄວາຍມາ ລາວນຶກວ່າລາວເມື່ອຍພີ່ນ້ອງ. ເອົ້າ ລາວເມືອແລ້ວ ລາວຊົງຊິເມື່ອຍນີ້ຫວາ ແຕ່ລາວເມືອເອົາສຽມມາກົນຕົວນີ້ ມັນແນ່ນອນ. ເອົາ ຄ່ອຍເດີປະຕູເດີ. ໂດຍ ໂດຍ. ນີ້ລ້ຽງໄວ້ນີ້ແຫຼະ ບໍ່ແລ້ວກໍຈັ່ງເອົາໄປອັນນີ້. ໂອ້ ຜູ້ທາງນີ້ກະໄປຮອບບ້ານແລ້ວມື້ນີ້ເນາະ. ວ້າ ໄປຮອບທີບແລ້ວ. ເອົາ ມີແຕ່ຫັ້ນແຫຼະ ຄ່ອຍຢາກິນຢູ່ແລ້ວວ່າຢາກະ. ກິນຢາເດີ ຢາບຳລຸງແລ້ວ. ໜ້ອຍປິຕຶມໜ້ອຍຍິງນີ້ ຮະ. ກ່ອນມາດູລາຍດາ. ເບ້ຍເນາະ. ໂອ້ຍ ຮ້ອນແຮງປະຕູ ເຂົ້າຮົ່ມກ່ອນ ໄປຫຍັງປະຕູ ເຂົ້າຮົ່ມກ່ອນ ເຂົ້າຮົ່ມກ່ອນ ດຽວຄ່ອຍເຮັດກໍໄດ້ດອກ ບໍ່ໄດ້ລີບດອກອັນນີ້ນະ. ຄ່ອຍເຮັດເອົາ ຄ່ອຍເຮັດເອົາກໍໄດ້. ນີ້ເປະນີ້. ມັນຮ້ອນແດດພີ່ນ້ອງເອີຍເນາະ. ເປັນຈັ່ງໃດເນາະ ໄດ້ຫຍັງກິນເຂົ້າມື້ນີ້ລະ? ຫຶ? ກິນ ໜໍ່ໄມ້ຕົ້ມບໍ່? ກິນປາ ຕົ້ມແຫຼະ ຕົ້ມຕຳແຈ່ວ. ລອງຍ່າງເບິ່ງອີກຈັກໜ້ອຍກ່ອນຊະ. ໂອ້ ບໍ່ຍອມແທ້ໆ ອັນນີ້ກະເນາະ ແດດນີ້ຍິງເປີຍ. ຄືບໍ່ໄດ້ເມື່ອຍເລີຍແຫຼະ. ໂອ້ ດີເນາະ. ເບິ່ງແດດກະແດດພີ່ນ້ອງເອີຍ ໂອ້ຍ ສະ ໂທ້ເນາະ. ຍອມແຕ່ບໍ່ມີລູກ. ດີແລ້ວເນາະ. ເພາະຄັນວ່າບອກກັນຫຍັງໃຫ້ແນະນຳອັນໃດມັນບໍ່ດີບໍ່ງາມ ເຮົາບອກລາວ ລາວກໍໃຫ້ພ້ອມເຮັດໂລດເນາະ. ໂດຍ ລາວແບບວ່າ ບາງເທື່ອລາວອາດຈະບໍ່ຮັບຮູ້ນຳແດ່ເນາະ. ອັນນີ້ລາວຮັບຮູ້ແລ້ວກໍ ລາວພີ່ນ້ອງເອີຍ ຕອນນັ້ນກໍລາວຂຸດເບິ່ງແດ່ ດຽວນີ້ລາວແປງໝາກຈົກເຮັດ. ໂອ້ ເນາະ ຖົມ ຄັກແລ້ວ ຄັກແລ້ວເນາະ. ຮະ ປະຕູຫັ້ນແຫຼະ ເອົາໄມ້ມາໃຫ້ເຮົາແດ່ຊະ ໄມ້ນຳເອິກເຈົ້າຫັ້ນ ນີ້ໆ ມາ ບໍ່ເຂົ້າໂຮມກ່ອນບໍ່ນີ້? ບໍ່ເຂົ້າໂຮມກ່ອນບໍ່? ຮະ? ເຂົ້າໂຮມກ່ອນ ຮະ? ເຂົ້າໂຮມກ່ອນມາ ໂດຍໆ ເອົາ ອັນນ່າ ເປັນຈັ່ງໃດ ສາຍປັ່ນທາງພຸ້ນ ທາງອັນນ່າ ບໍ່ຕະໂລະ ລາວລົງໄປພຸ້ນລະບໍ່? ໂດຍ ຈັກໜ້ອຍກໍເດີນທາງມາຮອດແລ້ວເນາະ. ໂດຍ ຊິຮອດແລ້ວຈັ່ງ ເຂົາເມືອແຕ່ 9 ໂມງພຸ້ນ. 9 ໂມງເຂົາເມືອແຕ່ ເຂົາແລ່ນໄວແລ້ວ. ອັນນ່າ ເປັນລົດແບບວ່າໃຊ້ໄປນຳສົ່ງອັນນີ້ນະ ຄົນໃນບ້ານນີ້ບໍ່? ບ້ານສະລອຍ. ຕາມຫາເຂົາເຈົ້ານີ້ຫັ້ນແຫຼະເນາະ. ໂດຍ ຊ່ອຍກັນ. ໂດຍ. ມັນຮ້ອນພີ່ນ້ອງເອີຍ. ລາວຫາຕິດໜີ້ ຫາຕິດໜີ້ ໃຜກໍບໍ່ມີ ໃຜກໍບໍ່ມີ ກໍເລີຍມາຫາເຮົາຄືເກົ່າ. ສຸດທ້າຍກໍບໍ່ ນີ້ທາງໄອ້ປັ້ນຄືເກົ່າເນາະ. ເອົາ ຊະ ເຮົາຂໍອະນຸຍາດຖືຕົວນີ້ກ່ອນ. ລາວເວົ້າເຮົາຊິບໍ່ຢືມແລ້ວເຈົ້າ ເຈົ້າເຮັດເຮືອນ ຢ້ານເຈົ້າບໍ່ມີເງິນ ລາວວ່າ. ອີ່ຕົນເຈົ້າ ປະຕູເຂົ້າໂຮມກ່ອນເດີ ແບບ ເຂົ້າໂຮມກ່ອນ ຄ່ອຍເຮັດເອົາ. ເຂົາອີ່ຕົນ ເຂົາບ່າວຕະໂລ ເຂົາອີ່ຕົນເຮົາ ລາວເວົ້າຢ້ານເງິນເຈົ້າໝົດ ເຈົ້າເຮັດເຮືອນ ເຮົາແມ່ນແທ້ແຫຼະ ໝົດແຫຼະ. ບັດນີ້ກໍຄັນວ່າມາເຮືອນມາຊານແບບຊີ້ນີ້ກໍ ການກິນການຢູ່ ຫຼືວ່າການດູແລນີ້ ບໍ່ມີເງິນນີ້ກໍຊິບໍ່ແລ່ນຫາເຈົ້າອີກບໍ່ສະບັດ? ທາງຄອບຄົວຕະໂລະ. ໂດຍ. ນັ້ນແຫຼະຊິເປັນພາລະເຈົ້າບັດນີ້. ເຂົາຢາກກິນກໍເຂົາ ເຈົ້າແລ້ວຊິໜັກບັດນີ້. ໂດຍ. ອັນນີ້ກໍ ເພາະວ່າເບິ່ງແຕ່ຄອບຄົວລາວກໍຄືວ່າຫັ້ນແຫຼະເນາະ. ໂດຍ. ແມ່ນຢູ່ໄດ້ເຮືອນໄດ້ຊານ ແຕ່ວ່າການຢູ່ການກິນການ ໂດຍ ອາຊີບນີ້ມັນກໍບໍ່ຄ່ອຍອັນນີ້ເນາະ. ໂດຍ. ເນາະ ແລ້ວກໍຈັ່ງວ່າກັນ ໂດຍ ພີ່ນ້ອງເອີຍ. ແບ່ງກັນນັ້ນແຫຼະ ຄັນວ່າບໍ່ມີ ເສື້ອໝູ່ເຫັນຄືວ່າມີແບບນັ້ນ. ບໍ່ໄດ້ທຸກຍ້ອນດອກ ແບ່ງກັນກິນແບບນີ້ແຫຼະ. ໂດຍ. ໂດຍ ນ້ຳໃຈເຮົາເປັນແບບນັ້ນ ຕາມເຮົາຊ່ອຍໄດ້ໃນເຮົາກໍເນາະ. ໂດຍ ໂດຍ. ຕາມກຳລັງ ຕາມສັດທາ. ແມ່ນ. ເພາະວ່າຕ່າງຄົນກໍຕ່າງມີຄອບຄົວເນາະ. ໂດຍ. ຜູ້ໃດກໍອັນນັ້ນ ແມ່ນ ແຕ່ວ່າເຮົາເບິ່ງເທົ່າທີ່ເຮົາເບິ່ງໄດ້ເນາະ. ໂດຍ. ຊ່ອຍເກີນກຳລັງ ຜົວເຮົາ ເຮົາກໍຊິລຳບາກ. ລາວກໍບໍ່ໄດ້ຕິ ລາວບໍ່ເຄີຍຕິ ເພາະວ່າອ້າຍເຮົາເຄີຍຮັກເຮົາເດ້ ພໍ່ເຮົາ ແບບເຮົາຢູ່ນຳລາວກໍຍັງພໍ່ເຮົາລ້ຽງເຮົາແບບນັ້ນ. ລາວຢ້ານເຮົາ ລາວບໍ່ກ້າ. ໂດຍ ລາວກໍຮັກຄືກັນ. ອ້າວ ກໍ ໂດຍ. ນີ້ບໍ່ເຫິງເນາະ ປະມານບໍ່ກີ່ຊົ່ວໂມງກໍເດີນທາງມາໄດ້ເນາະ. ຈະໄດ້ຮອດ. ເພາະວ່າເຕັມທີ່ ຄືຄັນວ່າແລ່ນລົດໄວກໍ 3 ຊົ່ວໂມງ. ລົດຄືລົດເຈົ້າຫັ້ນເດ້. 3 ຊົ່ວໂມງ. ໂດຍ. 3 ຊົ່ວໂມງກໍຮອດແລ້ວ ໄປກັບກໍເກືອບ ໂດຍ. 6 ຊົ່ວໂມງເອົາ. ໂດຍ ແມ່ນ. ປະມານບ່າຍ 2 ບ່າຍ 3 ພຸ້ນແຫຼະ. ໂດຍ. ດີໃຈເຮົາ. ບ່າຍ 2 ບ່າຍ 3 ພຸ້ນແຫຼະ ຮອດຢູ່ດອກເນາະ ກັບມາຮອດພີ້ເນາະ. ໃຫ້ລາວ ຂໍໃຫ້ລາວເປັນຄົນດີ. ເນາະ ເນາະ ເອົາ ແລະ ພີ່ນ້ອງເນາະ ມາຢ້ຽມມາຢາມ ມາອັບເດດໃຫ້ທາງ FC ເຮົາໄດ້ຮັບໄດ້ຊົມເບິ່ງນຳກັນ ຕິດຕາມເບິ່ງນຳກັນອີກເນາະ. ໂດຍ ພີ່ນ້ອງ ກະມີແຕ່ວ່າເບິ່ງນຳກັນທັງເລື່ອງເຮືອນຊານລ້ານແປດລ້ານສອງນີ້ແຫຼະ ບັດນີ້ພີ່ນ້ອງເນາະ. ໂດຍ ທາງເຂດນ້ອງຄຳດີກະ ໂດຍ ຂອບໃຈຫຼາຍໆເລີຍ. ທາງລ່າສຸດກີ້ນີ້ກະນີ້ແຫຼະພີ່ນ້ອງ ໄປຖາມທາງອ້າຍຜູ້ທີ່ວ່າລາວຢາກຂາຍທີ່ດິນຢູ່ນີ້. ໂດຍ ເອົາໄປເອົາມາ ລາວຢາກຂາຍໃຫ້ 20 ລ້ານບາດ 20 ລ້ານກໍເອົາແລ້ວວ່າ ແມ່ນຫຼ້າແລ້ວວ່າ ເອົາຊະ ບໍ່ມີເງິນວ່າ. ຄັນເຮົາຢາກໄດ້ເຮົາຕໍ່ວ່າ. ເອີ ງ່າຍດີນີ້ວ່າ ໂອ້ ຢາກຂາຍນີ້ແຫຼະລາວວ່າ ລາວກໍບໍ່ມີເງິນຄືກັນນະພີ່ນ້ອງ. ພວກ ລາວເວົ້າ ເຮົາສາວປັນຜູ້ເສຍດາຍ ເຂົາເອົາ ເຮົາຢາກຂາຍເຂົາເອົາ. ເພາະຄັນວ່າທີ່ໄປຊີ້ ຄັນວ່າຄືເຮົາພໍມີເງິນນີ້ ເຮົາກໍຊິຊື້ໄວ້ຢູ່ ໄອ້ປັນ. ໂດຍ ຊື້ແລ້ວຊິໃຫ້ທາງພໍ່ນ້ອງຄຳດີດູແລກໍໄດ້. ໂດຍ. ເພາະມັນກໍກວ້າງກໍປະມານອັນນີ້ເນາະ. ໂດຍ. ເຮັດຮົ້ວເຮັດຫຍັງໄວ້ດູແລ ກໍກ້ວຍກໍປູກໄວ້ກິນເນາະ. ເຈົ້າອີກຢອກ 10 ລ້ານ. ເອີ 10 ລ້ານລາວຂາຍບໍ່ຈັກເນາະ. ແມ່ນ. ວ່າຕິເນາະ. ເຈົ້າກໍເວົ້າວ່າເຮົາຕັ້ງກັນຕັ້ງຊ່ອຍພໍ່ຄຳດີ. ຕົກລົງເລີຍ. ບໍ່ ຄັນວ່າຄືວ່າມີເງິນ ເຮົາຊິຊື້ໄວ້ເປັນຂອງເຮົາເອງໄດ້ກໍໄດ້. ໂດຍ. ມັນມີກ້ວຍ ມີຂອງປູກຂອງຝັງນະ ໂດຍ ຊື້ໄວ້ນະ ເຮົາມາເຮັດວຽກຢູ່ພີ້ແລ້ວນະ. ໂດຍ. ແຕ່ວ່າກໍຄືເວົ້າຫັ້ນແຫຼະພີ່ນ້ອງເນາະ ເວົ້າເລື່ອງປັດໄຈໃນເງິນໃນກະປົງກະເປົານີ້ແຫຼະເນາະ. ແຕ່ວຽກງານເດີນທາງ ວຽກຊຸມມື້ນີ້ກໍແຕ່ເດືອນສິ້ນເດືອນກໍຍັງເກືອບບໍ່ລອດ. ໂດຍ ແມ່ນ. ມັນຄືເຮົາຮູ້ກັນແຫຼະ ມັນເປັນ ໂດຍ ວຽກງານທີ່ ຄັນຊິເວົ້າກໍໃຊ້ຈ່າຍເລື່ອງເງິນຫັ້ນແຫຼະເນາະ. ໂດຍ. ລົດລາງ ການຢູ່ການກິນຈັ່ງຊີ້ກໍ ແມ່ນ ມັນບາງເທື່ອບາງທີກໍມີແຕ່ເງິນເຮົາເອງເບິດເລີຍນະ. ໂດຍ ພີ່ນ້ອງເອີຍເນາະ. ໂດຍ. ບັດຜູ້ໃຫຍ່ເພິ່ນຝາກເງິນຄືມາຊ່ອຍແຕ່ລະເຂດໄວ້ຊີ້ ກໍເພິ່ນກໍໃຫ້ຄ່ານ້ຳມົກນ້ຳມັນຢູ່ພີ່ນ້ອງເນາະ. ໂດຍ ຄ່າຢູ່ຄ່າກິນ ແຕ່ວ່າກໍເພື່ອຊິສິ້ນເດືອນນະພີ່ນ້ອງ. ໂດຍ ມັນໃຊ້ຈ່າຍຫຼາຍເນາະ ຄືເດືອນເບື້ອງຕົ້ນນີ້ເຮົາໄປຢ້ຽມຢາມແຕ່ລະຄອບຄົວມັນກໍເບິດບໍ່ໜ້ອຍ ມື້ຕໍ່ມື້ເນາະ ຄັນຊິເວົ້າກັນ. ຊ່ວງຊິ ໂອ້ ເນາະ ພີ່ນ້ອງ ຍາກແຫຼະ. ໂດຍ. ໃຫ້ນ້ອງຄຳດີແຫຼະເກັບເງິນຊື້ເອົາຕໍ່ນຳລາວ. ໂດຍ. ເອີຍ ບໍ່ເຂົ້າຮົ່ມເລີຍອັນນີ້ເນາະ. ໂດຍ. ຕາຢາໃຫ້ເມີຍ ຕາຢາເທື່ອງເລີຍ. ເອົາ ສະເນາະ ມື້ນີ້ມາກະເພີ່ມເຕີມ ກະມາອັບເດດເບິ່ງແຫຼະພີ່ນ້ອງເອີຍ ບໍ່ໄດ້ມີຫຍັງມາເພີ່ມເຕີມດອກເນາະ. ໂດຍ ດຽວກໍມີຫຍັງຈັ່ງວ່າມາແຈ້ງຮັບຮູ້ນຳກັນອີກຮອບໜຶ່ງ ແລ້ວມາບອກໃຫ້ພໍ່ຕູ້ລາວມ້າງໂຕນີ້ນະ ຄ່ອຍເຮັດໄປ. ທາງລະຫົວນະ ລາວກຳລັງຄ່ອຍຮື້ມ້າງຢູ່. ໂດຍ. ຄ່ອຍເຮັດໄປນີ້ແຫຼະ. ແບບນັ້ນກໍບໍ່ຄືເຮົາ ເບິ່ງ ແຮງບໍ່ມີ ແຕ່ວ່າພະຍາຍາມເຮັດເນາະ. ເສຍດາຍ ແມ່ນ. ເອີ ແຮງບໍ່ມີ ແຕ່ວ່າແບບ ແມ່ນ ຄ່ອຍດຶງຄ່ອຍໄງ່ໄປເລີຍພີ່ນ້ອງເອີຍ. ໂດຍ. ໂອ້ ໂອ້ຍ ເຮັດ ຄ່ອຍເຮັດໄປເນາະ ອັນ ຂີ້ຊິອອກ. ບັດໂຕນີ້ແລ້ວກໍແລ້ວຈັ່ງອັນນ່າ ຄ່ອຍດຶງອອກເນາະ. ໂດຍ. ຂອງຕານາງນີ້. ໂດຍ. ເອົາ ດຶງແຫຼະ ໄປຫາຕຽງມາຕັ້ງໄວ້ນີ້. ແມ່ນ. ຕັ້ງໄວ້ຮົ່ມນີ້ ນີ້ມານັ່ງເມື່ອຍແລ້ວເຊົາຢູ່ນີ້ເດີນີ້. ໂດຍ. ສະບາຍນີ້ ນອນຫຼິ້ນຢູ່ນີ້ກໍໄດ້ນີ້ ຄຳດີເດີ. ໂດຍ. ຫາກວ່າໄດ້ຕຽງລາວບັດບໍ່ມີເນາະ. ໂດຍ. ມັນມີຕຽງນັ່ງ ຄັນລາວຂໍໃຫ້ຜົວເຮົາເຮັດ ຜົວເຮົາເຮັດໃຫ້. ພໍໄດ້ນັ່ງເລີຍນະ. ໂດຍ. ນັ່ງພັກພິງ ແບບໄມ້ເຮືອນເຮົາກໍເຫຼືອຫຼາຍ. ເອີ ເສດໄມ້ເສດໄມ້ຫຍັງເນາະ. ໂດຍ. ເຮັດຕຽງເຮັດຫຍັງ ໂອ້ ເອົາ ຊ່ອຍກັນເນາະ ຄັນວ່າ ເຮົາບອກເບິ່ງພໍ່ຄຳດີ ໃຫ້ລາວໄປຂໍໃຫ້ຜົວເຮົາເຮັດໃຫ້ ເຮົາກໍຂໍຫຼາຍແລ້ວ ໃຫ້ລາວເອງໄປຂໍເອງ. ພໍໄດ້ນັ່ງນີ້ນະ. ໂດຍ. ນີ້ ແມ່ນ. ບໍ່ມີໝ່ອງນັ່ງໝ່ອງຊົນເລີຍ. ໂດຍ. ເອົາ ຈັ່ງໃດກໍບໍ່ຍອມເຂົ້າຮົ່ມເຂົ້າຮອຍ ແລ້ວກໍ ໂດຍ ຕາມນັ້ນລະບັດນີ້ພີ່ນ້ອງເນາະ. ໂດຍ. ມີແຕ່ວ່າເຮົາລໍຕິດຕາມເບິ່ງນຳກັນ ຫຼັງຈາກຮື້ມ້າງອອກໄປແລ້ວເນາະ. ໂດຍ. ຈັ່ງວ່າກັນເນາະ ມີຫຍັງເພີ່ມເຕີມກໍຈັ່ງວ່າຈັ່ງຄຸຍຈັ່ງແຈ້ງຮັບຮູ້ນຳກັນ ໂດຍ ເນາະ ພີ່ນ້ອງເນາະ. ໂດຍ. ຫັ້ນແຫຼະ ໂອ້ ໂດຍ ເປີດ ຂອບໃຈ ຂອບໃຈຫຼາຍໆ ລາວໄດ້ແຮງ. ໄປຊະເນາະ ມີແຕ່ວ່າຫັ້ນແຫຼະ ລ່ຳລາກ່ອນເນາະ. ໂດຍ ຂອບໃຈຫຼາຍໆ. ໂດຍ ພີ່ນ້ອງເນາະ ດຽວຈັ່ງວ່າຈັ່ງຄຸຍນຳກັນ. ໂດຍ ຂໍເຮັດເດີປະຕູເດີ. ໂດຍ. ຂອບໃຈ. ໂດຍ ເອົາ ຢູ່ດີມີແຮງ ສະບາຍດີເນາະ. ເອົາ ຫັ້ນແຫຼະພີ່ນ້ອງເອີຍ ອັນໂຕນີ້ປັບມື້ໃດສະ ປັ້ນໂຕນີ້ນີ້? ອັນນະ ຍັງມັນປຽກໆຢູ່. ໃຫ້ມັນແຫ້ງຈັກໜ້ອຍບໍ່? ໂດຍ. ໂອ້ ໂອເຄຊະເນາະ. ໂດຍ. ດຽວຈັ່ງມາເບິ່ງນຳກັນອີກເທື່ອໜຶ່ງກໍໄດ້ເນາະ. ໂດຍ ໂດຍ. ໂຕນີ້ແຫຼະພີ່ນ້ອງ. ໄປຊະເນາະພີ່ນ້ອງ ລ່ຳລາກ່ອນເດີ ບັດນີ້ເນາະ ດຽວຈັ່ງມາຢ້ຽມມາຢາມຕິດຕາມເບິ່ງນຳກັນອີກເນາະ ຝາກພີ່ຝາກນ້ອງ FC ເຮົາຕິດຕາມຜົນງານເບິ່ງນຳກັນອີກຕໍ່ໄປເນາະພີ່ນ້ອງເນາະ. ໄປເນາະ ສຸກທາງກາຍ ສະບາຍທາງໃຈ ທັງຜູ້ໃຫ້ ທັງຜູ້ຮັບ ທັງຜູ້ເບິ່ງຜູ້ແຍງນຳກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ບາຍບາຍພີ່ນ້ອງເນາະ ເຈົ້າກໍເຮັດໄປນີ້ແຫຼະພີ່ນ້ອງ.